ມື້ນີ້ເຮົາຈະມາຣີວິວເປັນຖັງດັບເພີງຫຼອດເນາະ ໂຕນີ້ມີຂະໜາດຢູ່ທີ່ 10 ປອນເນາະ ເປັນຂະໜາດທີ່ວ່າພໍດີໃຊ້ ໃຊ້ກັບເປັນຮ້ານຄ້າ ຫຼືວ່າເປັນໂກດັງສາງເກັບເຄື່ອງເນາະ ທີ່ວ່າມີຄວາມສ່ຽງທີ່ຈະເກີດໄຟໄໝ້ເນາະ. ວິທີການໃຊ້ງານກະບໍ່ຍາກເນາະ ເຮົາມີຈຸດສັງເກດເບິ່ງຄືເຂັມໂຕນີ້ເນາະ ຖ້າວ່າມັນຢູ່ຈຸດຂຽວ ຫຼືວ່າຢູ່ໃກ້ຈຸດຂຽວໂຕນີ້ຈະສາມາດໃຊ້ງານໄດ້ ຖ້າວ່າມັນຫຼຸດລົງແລ້ວມັນກະໃຊ້ງານບໍ່ໄດ້ເນາະ. ເຮົາໄປລອງເບິ່ງຕົວຈິງກັນເລີຍເນາະ. ວິທີໃຊ້ກະບໍ່ຍາກເນາະ ພຽງແຕ່ເຮົາຖອດສະຫຼັກໂຕນີ້ອອກເນາະ ຖອດສະຫຼັກໂຕນີ້ອອກ ແລ້ວກະເລັງທໍ່ໄປທີ່ວ່າຈຸດໝາຍທີ່ວ່າເຮົາຈະດັບເນາະ. ໂຕນີ້ສາມາດດັບໄຟໄດ້ແຮງເນາະ ໂຕນີ້ ຄືໂຕນີ້ຈະເປັນຊະນິດແປ້ງເນາະ ໂຕນີ້ສາມາດໃສ່ດັບໄຟໄດ້ແຮງໄດ້ເນາະ. ຄືເວລາເຮົາຈະໃສ່ເນາະ ເຮົາຈະຢືນຢູ່ຂ້າງຫົວລົມເນາະ ໂຕນີ້ຈະສາມາດຍິງໄກໄດ້ເຖິງ 6 ຫາ 8 ແມັດເລີຍເນາະ. ໃຊ້ດີໃຊ້ຄັກ ເພາະວ່າລູກຄ້າທ່ານໃດເນາະ ສົນໃຈສາມາດເຂົ້າມາເບິ່ງສິນຄ້າຕົວຈິງໄດ້ເນາະ ທີ່ວ່າຮ້ານຄ້າຕັງຈະເລີນສາຂາ 1 ເນາະ ອາດຈະມີຢູ່ຫຼາຍຂະໜາດເນາະ. ໂຕນີ້ຈະເປັນ 10 ປອນ ໂຕນີ້ລາຄາພຽງແຕ່ 663,000 ກີບເທົ່ານັ້ນເນາະ ຕໍ່ 10 ປອນເນາະ. ແລະຍັງມີຊະນິດ ໂຕນີ້ຊະນິດເຈວເນາະ ສາມາດດັບໄຟໄດ້ແຮງໆໄດ້ເລີຍເນາະ. ແນະນຳໃຫ້ລູກຄ້າມີຕິດບ້ານຕິດເຮືອນໄວ້ເນາະ ເພາະວ່າປ້ອງກັນຄວາມສ່ຽງອັກຄີໄພເນາະ. ໂຕນີ້ປ້ອງກັນໄດ້ຫຼາຍເລີຍເນາະ ບໍ່ວ່າຈະເປັນໄຟຟ້າລັດວົງຈອນເນາະ ໂຕນີ້ເຮົາບໍ່ສາມາດດັບດ້ວຍນ້ຳໄດ້ຈັ່ງຊີ້ເນາະ ສາມາດເອົາບັ້ງດັບເພີງໂຕນີ້ໃສ່ດັບໄດ້ເລີຍເນາະ. ພິຊາໂຮມສະໂຕ ສະດວກຄົບຄັນ ບໍລິການທັນໃຈ.